ເອົາ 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 ມັນຊິຟາດສຸກ ສະບາຍດີ ສະບາຍດີກັນຕອນເຊົ້າໆເດີທຸກຄົນ. ມື້ນີ້ເຮົາກໍມາຍຸມາຍິເນາະ ເບິ່ງແມ່ຈັກແມ່ນເດືອນ ເດືອນ ເອົາຟືນມາອີກໄດ໋. ມື້ນີ້ເຮົາມີງານກ່ຽວເຂົ້າເນາະ ກ່ຽວເຂົ້າວັນແລກນະຄະທຸກຄົນ. ໂອ້ຍ ທຳມະຊາດ ແມ່ນແຫກໝານວັນແລກ ເອົາເຂົ້າຫຼາຍເປົາ. ມື້ນີ້ອາກາດດີໆເນາະ ເບິ່ງແມ່ ເຮົາມາແຕ່ເຊົ້າ ບໍ່ແມ່ນອາກາດດີດອກເນາະ. ອັນນີ້ເປັນເວລາ 5 ໂມງເຊົ້າເນາະ ບັນຍາກາດດີຂະໜາດນີ້. ອັນນີ້ນ້ຳໝອກຍັງບໍ່ອອກ ເພາະວ່າ ເອີຍ ຕື່ນແຕ່ຕອນ 5 ໂມງ ນ້ຳໝອກຍັງບໍ່ອອກ ນ້ຳໝອກອອກນັ້ນເບື້ອງກາງນາ ແຕ່ລະໝ່ອງນີ້ຈົນບໍ່ເຫັນກັນເລີຍເນາະ ເບິ່ງແມ່. ເຂົ້າເຮົາກໍເປັນຕາກ່ຽວເນາະ. ແມ່ນ ນີ້ ອັນນີ້ຄືແມ່ນ ຮັບອັນພະນັກງານ ອັນນີ້ຄືຊິແມ່ນເຂົ້າເຮົາເນາະ ແຕ່ວ່າອັນນີ້ຍັງບໍ່ເປັນຕາກ່ຽວເນາະ ອັນນີ້ເນາະ ອັນນີ້ຍັງບໍ່ເປັນຕາກ່ຽວ. ອັນນີ້ພີ້ ອັນເປັນຕາກ່ຽວແທ້ລະແມ່ນຢູ່ພີ້ເນາະ ນີ້ ອັນນີ້ເປັນຕາກ່ຽວແທ້. ແລ້ວເຮົາກໍມາແຕ່ງກິນ ພາກັນຫອບເຄື່ອງຫອບຂອງ ຫອບນ້ຳ ນ້ຳບໍ່ຫອບເນາະ ນ້ຳຢູ່ນາແບບກໍຫຼາຍ. ປີນີ້ຫັ້ນຈະໄດ້ກ່ຽວເຂົ້າແຊ່ນ້ຳເນາະ ສ່ຳນີ້ກໍເມື່ອຍແລ້ວໄດ໋ບໍ່ ໜັກແທ້ ເບິ່ງແຕ່ລະຄົນ. ນ້ອງຢູ່ໜັກອັນເດີ ໜັກຄຽງ. ນີ້ພໍ່ກັບອ້າຍຜີກໍລົງມືກ່ຽວກ່ອນ ເບິ່ງ ຫຼີກທາງໃຫ້ກັນ. ໄປໄດ໋ ເຮົາບໍ່ໄດ້ກ່ຽວນະ. ເອີຍ ດີເລີຍເຮົາບໍ່ໄດ້ກ່ຽວນະ. ວ້າວ ໂນ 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 ອີແມ່ຊິເຮັດເດີ. ເອົາແນວຄິດວ່າຊິເອົາ ຄິດວ່າເອົາໄປແລ້ວເນາະ. ຫອມກໍເອົາມາແລ້ວຫວາ? ນີ້ ເອົາແນວນັ້ນມາ ພັດບໍ່ສັ່ງຄວາມອີກ. ເອົາໝາກເຜັດກົ້ນເຫືອໄປເນາະ. ຕອນນີ້ເນາະ ເຮົາຊິລົງໄປກ່ຽວເຂົ້າກ່ອນເນາະ ຫຼັງຈາກທີ່ໃຫ້ແມ່ອຳ ແລະ ນ້ອງບອມເປັນຄົນແຕ່ງກິນ ນ້ອງຢູ່ກັບພໍ່ກັບພີ່ຊາຍຈະໄປກ່ຽວເຂົ້າກ່ອນ ໂດຍທີ່ມີກ່ຽວ ເອົາກ່ຽວມາຄົນລະອັນ. ກ່ຽວເຮົາເຫຼືອເນາະ ເຮົາຕ້ອງການຄົນກ່ຽວຊ່ວຍ. ໃຜອາສາສະໝັກມາກ່ຽວເຂົ້າຊ່ວຍເຮົາມື້ແລກເນາະ ກະສາມາດມາໄດ້ເດີ. ໂອ້ ມື້ນີ້ນ້ຳໝອກດີໆແຫຼະ ນີ້ ພໍດີເປັນອາກາດແບບດີຂະໜາດເນາະ. ເຮົາຈະບໍ່ໄດ້ຈ້າງໃຜເນາະທຸກຄົນ ນ້ອງແຝດຈະບໍ່ໄດ້ຈ້າງໃຜ ຊ່ວງນີ້ເປັນຊ່ວງໂຄວິດເນາະ ບໍ່ຮູ້ວ່າຈະມີຄົນມາບໍ່ ຫຼືວ່າເຂົາກະຢ້ານເຮົາ ເຮົາກະຢ້ານເຂົາ ເພາະວ່າລອງກ່ຽວໄປກ່ອນ ຖ້າເປັນຈັ່ງໃດຈຶ່ງເວົ້າກັນໃໝ່ເນາະ. ເຮົາກໍເລີຍວ່າຊິມາກ່ຽວນຳກັນ ລວມທັງໝົດຄອບຄົວຂອງເຮົາມີຫ້າຄົນເນາະ ຫົກກັບພີ່ຈາ ແຕ່ວ່າພີ່ຈາຢູ່ວຽງຈັນ ແລ້ວເຮົາຊິໄດ້ກ່ຽວແຕ່ຫ້າຄົນ. ດຽວເຮົາມາລົງມືກ່ຽວເຂົ້ານຳກັນເນາະ. ກ່ຽວເຮົາເຂົ້າແທ້ ກ່ຽວໄປຫາເຂົ້າ. ມາເດີ ມາກ່ຽວເຂົ້າຊ່ວຍນ້ອງແຝດເນາະ ໂດຍທີ່ມີພີ່ຊາຍຈ້າງວິດີໂອປ່ອງໜຶ່ງ ກ່ຽວແລ້ວນີ້ນະ. ຕອນນີ້ນ້ອງບອມກໍມາຊ່ວຍເຮົາແລ້ວເນາະ. ວ່າຕິໂຕ ຕອນນີ້ຈຶ່ງມາຊ່ວຍ. ເວົ້າຢອກ ນ້ອງບອມມາຊ່ວຍເຮົາກ່ຽວເຂົ້າມາໄດ້ຢູ່ປະມານນີ້ແລ້ວເນາະ ແລະ ຕອນນີ້ເຮົາຊິໄປກິນເຂົ້າເຊົ້າກັນນະຄະທຸກຄົນ. ໄປທາງໜ້ານີ້ກໍເຈີເປັນເຂົ້າລົ້ມເນາະ ເບິ່ງແມ່ ທາງໜ້ານີ້ເຂົ້າລົ້ມໝົດ ນີ້ແຕ່ອີ່ແມ່ຮ້ອງໄປກິນເຂົ້າກ່ອນເນາະ. ຕອນນີ້ກະນ້ຳໝອກຫາຍຈາງໄປແລ້ວເນາະ. ຕອນນີ້ເຮົາຊິໄປກິນເຂົ້າ ເວີຍ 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 ມາເດີນ້ອງບອມ ໄປກິນເຂົ້າຈຶ່ງມາກ່ຽວໃໝ່ເນາະ. ນ້ອງບອມນີ້ເປັນຄົນໝັ່ນເດີ ນ້ອງບອມນີ້ບໍ່ອອກມາ ນ້ອງບອມວ່າໄປກິນເຂົ້າໂລດ. ເຮົາກ່ຽວປະໄວ້ນີ້ແຫຼະ ດຽວເຮົາໄປເບິ່ງຂອງກິນອາຫານເຊົ້າມື້ນີ້ເນາະ ວ່າຊິມີຫຍັງແດ່. ນີ້ທຸກຄົນ ເຮົາກໍມາກິນເຂົ້າເນາະ ມີແກງໜໍ່ ແລ້ວກໍຕົ້ມໄກ່ ຊົ່ວໄກ່ ຕົ້ມນ້ຳໄກ່ເດີ. ມາເດີ ກິນເຂົ້າເຊົ້າເນາະ. ອັນນີ້ເປັນເຂົ້າເຊົ້າ ທ່າມກາງປ່າເຂົ້າ ເປັນເຂົ້າທ່າມກາງເຂົ້າ ເຂົ້າອ້ອມຖຽງນາ. ອັນນີ້ກໍເຂົ້າທາງນີ້ ອັນນີ້ຍັງບໍ່ທັນເປັນກ່ຽວເນາະ ດ້ານນີ້ເປັນເຂົ້າຂອງເຮົາ ແຕ່ວ່າຍັງບໍ່ທັນເປັນກ່ຽວ ໜ້າຈະເປັນເດືອນ 11 ຈຶ່ງເປັນຕາກ່ຽວ. ພໍດີຖືກວັນເກີດນ້ອງແຝດແຕ່ລະປີນະ ກ່ຽວເຂົ້າໄຊຍະດຳ. ສະຫຼອງວັນເກີດ ພໍດີແລ້ວກ່ຽວເຂົ້າແລ້ວ ພໍດີມື້ນັ້ນໂລດ. ປີກ່ອນຫັ້ນແມ່ນກຳລັງປູກເຂົ້າຢູ່ກໍ ເຫັນບໍ່? ສະຫຼອງວັນເກີດ. ອັນນີ້ກະເຮົາກ່ຽວທາງດ້ານນີ້ເນາະມື້ນີ້ ບໍ່ຮູ້ວ່າມື້ນີ້ຊິໄດ້ຈັກເທື່ອ. ວັນເກີດອ້າຍພີແມ່ນກຳລັງກ່ຽວ ວັນເກີດເຮົາແມ່ນກຳລັງກູ້. ສະຫຼອງ ສະຫຼອງ ວັນເກີດອາຈານແລ້ວແມ່ນພໍດີເອົາເຂົ້າຂຶ້ນເລົ້າ. ກິນເຂົ້າໃໝ່ລະ. ສາມພີ່ນ້ອງເຮົາເນາະ ສາມສີ່ພີ່ນ້ອງເຮົາເກີດເດືອນ 11 ໝົດເລີຍເນາະ. ອັນນີ້ວັນທີ 5 ອັນນີ້ວັນທີ 8 ເອື້ອຍຈາວັນທີ 29 ພໍດີເດືອນດຽວເລີຍ. ເຮົາຈັດງານວັນເກີດໜັກສຸດ. ເອີ ພ້ອມດຽວເດີ ເຮັດເປັນອັນວັນເຮົາຊະ. ແມ່ນລະ ພໍດີເຮົາຢູ່ເຄິ່ງກາງ. ບໍ່ວ່າວັນເພິ່ນ ວັນເພິ່ນເຮັດເດືອນ 11 ເກີດຜູ້ດຽວກໍເກີດນຳກັນໝົດ. ຫຼັງຈາກທີ່ເຮົາກິນເຂົ້າແລ້ວເນາະ ເຮົາກໍຂຶ້ນມາສວນຢາງ ເພື່ອຊິມາສີດນ້ຳສົ້ມ. ນ້ອງແຝດຫັ້ນຂີດຢາງໄວ້ມື້ຄືນເນາະ ແລ້ວກໍຊິມາສີດນ້ຳສົ້ມຕອນເຊົ້ານີ້ເນາະ. ບໍ່ເຊົ້າແລ້ວເນາະ ອັນ 10 ໂມງຕອນສວຍແລ້ວ ແຕ່ວ່າຟ້າບໍ່ແດດມື້ນີ້. ແລ້ວເຮົາຊິມາສີດນ້ຳສົ້ມ ເຮົາມານຳພີ່ຊາຍ ແລ້ວໃຫ້ນ້ອງບອມກັບອີ່ພໍ່ອີ່ແມ່ກ່ຽວເຂົ້າເນາະ. ຫຼັງຈາກທີ່ສີດນ້ຳສົ້ມແລ້ວ ເຮົາກໍຊິໄປກ່ຽວເຂົ້າຊ່ວຍເພິ່ນ. ນີ້ນ້ອງຢູ່ມານຳພີ່ຊາຍ ແລ້ວກໍຢາງມື້ນີ້ອອກເຍອະນະ ມື້ນີ້ອອກຢາງ ມື້ນີ້ຢາງອອກຫຼາຍເນາະທຸກຄົນເວີຍ. ອ້າວ ໂຕນີ້ຄືນ້ອຍເດ້ ເຮົາສີດມາແຕ່ພຸ້ນແລ້ວເນາະ ເບິ່ງແມ ຢາງອອກ. ຕອນນີ້ເຮົາຊິສີດນ້ຳສົ້ມແລ້ວ ແລ້ວເຮົາກໍຊິໄປກ່ຽວເຂົ້າເນາະ. ດຽວໄປເຈີກັນຕອນກ່ຽວເຂົ້າອີກຄັ້ງເດີ. ຕອນນີ້ເຮົາກໍສີດນ້ຳສົ້ມມາແລ້ວເນາະ ເຮົາກໍມາກ່ຽວເຂົ້າຊ່ວຍອີ່ພໍ່ເໝືອນເດີມນີ້. ກໍຄືວ່າມີນ້ອງບອມແລ້ວກໍອ້າຍພີ ເອົາ ກໍບໍ່ເຫັນສອງຄົນຫັ້ນ. ຄືອີ່ພໍ່ເພິ່ນກ່ຽວໄດ້ເຮີໜຶ່ງແລ້ວເນາະ ເຮົາມາແລ້ວກໍຕໍ່ເຮີທີສາມ. ມື້ເຊົ້ານີ້ເຮົາກ່ຽວເຮີຍາວໄດ້ໜຶ່ງເຮີ ແລ້ວອີ່ພໍ່ ນ້ອງບອມ ອີ່ແມ່ໄດ້ກ່ຽວອີກໜຶ່ງເຮີ ແລ້ວມາຕໍ່ເຮີທີສາມເນາະ ນີ້. ດຽວເຮົາມາເບິ່ງກັນວ່າເຮົາຊິໄດ້ຈັກເຮີໃນການພັກສວຍນີ້ເນາະ. ນີ້ເນາະທຸກຄົນ ຕອນນີ້ເຮົາກໍມາພັກຜ່ອນເນາະ. ຫຼັງຈາກພັກຜ່ອນກິນເຂົ້າທ່ຽງແລ້ວ ເຮົາກໍຊິລົງໄປຕໍ່ເນາະ. ໂດຍກິນເຂົ້າທ່ຽງແລ້ວ ເຮົາກໍນີ້ ກິນສົ້ມໂອນະຄະ ກິນສົ້ມໂອເລ່ນ ແລ້ວເຮົາກໍຊິລົງໄປແລ້ວເນາະ. ຕອນນີ້ອີ່ພໍ່ອີ່ແມ່ ອ້າຍພີ ນ້ອງບອມລົງໄປກ່ອນລະ. ດຽວເຮົາຊິລົງໄປເບິ່ງວ່າເພິ່ນກ່ຽວໄດ້ຫຼາຍສ່ຳໃດແລ້ວເນາະ. ມື້ກີ້ນີ້ນ້ອງຢູ່ມາເອົາໝາກພຸກ ບັດນີ້ຊິເອົາໝາກພຸກໄປສູ່ເພິ່ນກິນເນາະ. ອັນນີ້ມາກ່ຽວເຮີໃໝ່ແລ້ວເນາະ. ມື້ກີ້ນີ້ກ່ຽວເຮີນັ້ນເນາະ ມື້ກີ້ນີ້ກ່ຽວເຮີນັ້ນ ຕອນຊິຂຶ້ນຫັ້ນເຮົາກ່ຽວເຮີຢູ່ເທິງຖຽງ. ໂອ້ ມັນໝົດແລ້ວ ນ້ອງຢູ່ກໍຫາແຕ່ລົງມາ ເພິ່ນໄດ້ນ້ອງບອມກໍຫາແຕ່ມາຕອນເພິ່ນກ່ຽວໃກ້ຊີວິດຄັນນາຫັ້ນ. ອັນນີ້ຄືເຂົ້າລົມເນາະທຸກຄົນ. ອູ້ຍ ຍອມອັນຕະລາຍເຂົ້າລົມນີ້. ແມ່ນເຂົ້າລົມ ເຂົ້ານອນ ລົມແລ້ວມັນລຸກ ເຂົ້ານອນ. ເຂົ້ານອນ ນີ້ ມັນບໍ່ທັນຕື່ນເດ້ ເຂົ້າບັນທົມ. ຄັນເຂົ້າລົມແລ້ວມັນລຸກຂຶ້ນ. ເຂົ້າອາຈານອຳມາລາ ຍັງນອນ 7 ໂມງເຊົ້າບໍ່ເຫັນຕື່ນ ຈົນຊິຮອດ 3 ໂມງແລງແລ້ວຍັງບໍ່ຕື່ນປານນີ້ ເຂົ້າອີ່ແມ່. ໄປທາງໃດກໍມີແຕ່ເຂົ້າລົ້ມເນາະທຸກຄົນ ປີນີ້ນະ ອັນຕະລາຍ ອັນຕະລາຍ ເຂົ້າງາມຈົນລົ້ມ. ເຂົ້ານອນ ອັນນີ້ກໍນອນອີກແລ້ວ ອັນນີ້ນະ ຢູ່ພຸ້ນແຮງບໍ່ເຮີວ່າ ຢູ່ພຸ້ນກໍນອນ ຢູ່ພຸ້ນນະ ຢູ່ພຸ້ນນະ ພີ່ນ້ອງ ນອນໝົດ ນອນເປັນແຖວຢູ່ເລີຍ. ເຂົ້າຢຽດແອວ ເມື່ອກີ້ນີ້ແມ່ນເຮົາກ່ຽວຢູ່ເຮີນັ້ນເນາະ ແລ້ວກໍມາເຮີນີ້ ແລ້ວກໍມາເຮີນີ້. ຕາເວັນກໍຕົກດິນແລ້ວເນາະ ຕອນນີ້ ນີ້ ເປັນເວລາ ເບິ່ງ ເປັນເວລາ 5 ໂມງ 50 ນາທີເນາະ 17 ໂມງ 50 ນາທີ. ຕອນນີ້ເຮົາກໍຈະເມືອແລ້ວເນາະ ຕອນນີ້ຄືອີ່ພໍ່ອີ່ແມ່ ອ້າຍພີ ນ້ອງບອມ ຈະກ່ຽວກ່ອນເນາະ ແລ້ວກໍພຸ້ນແຫຼະ ມືດໆ ພຸ້ນ ເພິ່ນຈຶ່ງຊິເມືອ. ເຊິ່ງກໍຄືອັນນັ້ນຫັ້ນ ອອກໄປນັ້ນ ແລ້ວກໍໄປນັ້ນເນາະ ບ້ານເຮົາ ເຮືອນເຮົາ. ນີ້ ຫຼຽວໄປນີ້ກໍເຫັນເຮືອນນ້ອງແຝດ ແຕ່ວ່າເບິ່ງຈັ່ງຊີ້ຄືວ່າເກີເນາະ ແຕ່ວ່າຢູ່ໄກເຕີບ. ໂອ້ ແມ່ນເພິ່ນບໍ່ອາບນ້ຳເນາະ. ສົງໄສແມ່ນອີ່ພໍ່ກັບອ້າຍພີເດ້ນີ້. ໃນການກ່ຽວເຂົ້າມື້ນີ້ເນາະ ກໍຈະປະມານນີ້. ແຕ່ລະປີອາດຈະເຈີຫຼາຍອັນຫຼາຍແນວ ແປກຫູແປກຕາເນາະ ປີນີ້ບໍ່ເຈີເນາະ. ແຕ່ລະປີນີ້ຈະເຫັນຕົວໜູຕົວນົກໄດ້ຫຼາຍອັນຫຼາຍແນວ ເວລາເຮົາກ່ຽວເຂົ້າເນາະ. ປີນີ້ບໍ່ເຈີຕົວເລີຍເນາະ ນ້ອງບອມເນາະ. ເຈີຄົນແດ່ແຕ່ລະປີ ເຕັມກາງນາ. ແມ່ອຳໄວ້ມີລວດດັກໜູແລ້ວ. ອີ່ແມ່ເພິ່ນດັກໜູແລ້ວເຊືອກຂາດເນາະທຸກຄົນ ແລ້ວກໍເລີຍວ່າມື້ນີ້ບໍ່ໄດ້. ມື້ອື່ນເຮົາມາເບິ່ງກັນ ມື້ນີ້ອີ່ແມ່ຫ່າງອີກ. ອຸ້ຍ ງາມເນາະ ເພິ່ນໄດ້. ມື້ອື່ນເຮົາມາເບິ່ງອີກເນາະ ວ່າເຮົາຊິໄດ້ໂຕຫຍັງ ແລ້ວກະມື້ອື່ນມາກ່ຽວເຂົ້າມື້ທີສອງເນາະ. ອັນນີ້ເປັນມື້ແລກຂອງເຮົາ ກໍຊິປະມານນີ້ເດີ. ດຽວຄລິບວິດີໂອນີ້ນ້ອງຢູກໍຈະລາທຸກຄົນໄປກ່ອນເນາະ. ຖ້າຜູ້ໃດໄດ້ເຂົ້າມາເບິ່ງຄລິບນີ້ ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ນ້ອງບອມນ້ອງຢູເຮັດຄລິບຕໍ່ໄປເດີ. ຄລິບນີ້ລາໄປກ່ອນເດີ ບາຍບາຍ ໄວ້ເຈີກັນມື້ອື່ນຕອນເຊົ້າອີກ.